ນີ້ຊິມີແຂກມາຢາມເຮືອນເຮົາບໍ? ແມ່ນແລ້ວລູກ. ແມ່ຕ້ອງແຕ່ງອາຫານປະເພດຜັກ, ໝາກໄມ້, ພ້ອມທັງຕົ້ມເປື່ອຍໆໃຫ້ສຸກດີ, ຮັບປະທານໄດ້ສະດວກອີກໃດ໋, ເພາະແຂກຂອງເຮົາເພິ່ນມັກກິນ. ລູກຄຳກໍຄືກັນເດີ້, ເມື່ອມີຄົນມາຢາມເຮືອນເຮົາ, ລູກຕ້ອງມີມາລະຍາດດີ ແລະ ຊ່ວຍເຫຼືອກັນໃນຄອບຄົວ, ໂດຍສະເພາະຕໍ່ຜູ້ສູງອາຍຸ. ມີຫຍັງແດ່ທີ່ແມ່ເຄີຍສອນລູກ, ຈື່ໄດ້ບໍ່? ໂດຍ, ລູກຈື່ໄດ້ແມ່. ແຂກຊິມາຢາມແມ່ນໃຜນໍ? ເອ, ໃຜນໍທີ່ມັກກິນຜັກຕົ້ມສຸກໆເປື່ອຍໆ? ນາງເອີຍ, ຄຳເອີຍ, ຢູ່ບໍ່? ແມ່ຕູ້ມາຮອດແລ້ວເດີ້. ອ້າ, ແມ່ຕູ້ມາແລ້ວ. ສະບາຍດີແມ່ຕູ້. ສະບາຍດີ, ສະບາຍດີ. ຫຼານຄຳນີ້ໃຫຍ່ຫຼາຍແລ້ວເນາະ. ເອົາໆໆ ນີ້ ແມ່ຕູ້ນະມີໝາກໝອນໄຂ່ມາຕ້ອນໃດ໋. ຂອບໃຈຫຼາຍໆເດີ້ແມ່ຕູ້. ແມ່ຕູ້, ຫຼານຂໍຖືກະຕ່າຊ່ວຍເດີ້. ຂອບໃຈນາງ. ແມ່ດື່ມນ້ຳໃຫ້ມີແຮງກ່ອນ. ເຫັນແມ່ຕູ້ຫິ້ວຂອງໜັກມາເມື່ອຍໆ, ຫຼານຈະນວດແຂນໃຫ້ເດີ້. ດີໆ, ຄຳຮູ້ເນາະ ຫຼານສາວແມ່ຕູ້ນີ້. ຄຳ, ຄຳ, ອອກໄປຫຼິ້ນໄປ. ຄຳເອີຍ, ລູກໄປເບິ່ງດູວ່າໃຜມາຫາ. ເຈົ້າແມ່. ສະບາຍດີເອື້ອຍຊ້າງ, ຂ້ອຍໄປຫຼິ້ນນຳເອື້ອຍບໍ່ໄດ້ດອກ, ຂ້ອຍຕ້ອງຢູ່ຊ່ວຍແມ່ ເພາະມີແຂກມາຢາມ. ດີຫຼາຍຄຳ. ເຮົາທຸກຄົນຄວນຮູ້ຈັກມີມາລະຍາດ ແລະ ຊ່ວຍກັນໃນຄອບຄົວເລື້ອຍໆ. ຊັ້ນເອື້ອຍຊິຢູ່ຊ່ວຍແມ່ນຳເດີ້. ຂອບໃຈເດີ້ເອື້ອຍຊ້າງ. ຫຼັງຈາກລົມກັນ ກິນເຂົ້າແລ້ວໆ ກໍໄດ້ເວລາທີ່ແມ່ຕູ້ກັບບ້ານ. ທຸກຄົນກໍອອກມາສົ່ງແມ່ຕູ້ທີ່ເດີ່ນໜ້າບ້ານ. ຂອບໃຈຫຼາຍເດີ້ນາງ ທີ່ເຮັດອາຫານແຊບໆໃຫ້ກິນ. ໂດຍ, ມື້ນີ້ແມ່ຕູ້ເລົ່ານິທານໃຫ້ຟັງມ່ວນຫຼາຍ. ຈະມີແຂກມາຢາມມື້ນີ້, ຫຼານຈະເລົ່າໃຫ້ເພິ່ນຟັງເດີ້. ໂອ້ ຄຳ, ແມ່ລືມບອກ, ແມ່ຕູ້ນີ້ເດ ແມ່ນແຂກທີ່ມາຢາມເຮືອນເຮົາ. ອ້າວ, ແມ່ນບໍ່ແມ່? ຮິ. ຫຼານຄຳກໍເປັນຄົນຮູ້ຫຼາຍ, ມີມາລະຍາດທີ່ດີ ແລະກໍຊ່ວຍເຫຼືອຄົນໃນຄອບຄົວໄດ້ດີອີກ. ເທື່ອໜ້ານະ ມາແມ່ຕູ້ຈະມີລາງວັນໃຫ້ເດີ້. ລາງວັນຫຍັງແມ່ຕູ້? ຄວາຍນ້ອຍເອີຍ, ຄືໄດ້ຍິນໄວແທ້? ຄວາຍນ້ອຍໃຈດີ, ມັກຊ່ວຍເຫຼືອຄົນອື່ນ ໂດຍບໍ່ຕ້ອງການລາງວັນກໍໄດ້. ແມ່ນໆ, ແຕ່ວ່າ ບໍ່ເອົາກໍໄດ້. ຄວາຍນ້ອຍຍິນດີຊ່ວຍຢູ່ແລ້ວ. ຂອບໃຈ, ຂອບໃຈ. ແມ່ຕູ້ລາກ່ອນ, ພົບກັນໃໝ່ເດີ້ທຸກໆຄົນ. ຂອບໃຈ. ວ່າແຕ່ວ່າແມ່ຕູ້ເອີຍ, ຂໍຖາມແດ່, ລາງວັນທີ່ວ່ານັ້ນແມ່ນຫຍັງເບາະແມ່ຕູ້?